ທັກທາຍສະບາຍດີຍາມເຊົ້າໆ. ອັນນີ້ແມ່ນຍອດໝາກເວີ. ເຮົາຊິໄປເບິ່ງໝາກຫຍັງເນາະ ມັນຫຼົ່ນມື້ຄືນ. ຄືວ່າດັງປົກເປັກປົກເປັກ ອຳວ່າ ບາຕິຢັນຣິຈາຍ. ແມ່ນໜ່ວຍນີ້ບໍ່? ຄືວ່າປຸປຸຢູ່. ໂອ້ ໝາກອາໂວກາໂດ ອາໂວກາໂດ. ປ້າ ຝົນເຕັມ. ບັນຍາກາດຍາມເຊົ້າພີ່ນ້ອງ. ແລ້ວຊິແມ່ນໜ່ວຍເທິງບໍ່ ຄືວ່າຫຼົ່ນລົງມາຢູ່ເນາະ. ສົງໄສໄກ່ຕອດແລ້ວ. ຫຼາຍຕົວຢູ່. ໃສ່ບັກເຖິກ ເຖິກ ເຖິກ ເຖິກ. ໂອ້ ໂຈະດິ ໄໝດິ ຍານີ້ໂຈະຫາ. ເອົາຫູເດີ ເອົາຫູເດີ. ໂອ້ ບັກເຖິກໃຫຍ່ນະ. ແກລ້ງ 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 ແກລ້ງ. ມານະ ມາເດີ ປອດທະທີບເດີ ເດີ ເຖິກເດີ. ພຸ້ນ ໂອ້ ປ້າ ອັນມະເຂືອຫຍັງນີ້ ກິນບໍ່ໄດ້ເນາະ ມະເຂືອເນາະ. ອັນນີ້ແມ່ນບ່ອນໂຮຍເກືອ ແຕ່ວ່າມື້ນີ້ມາຫຼາຍໂຕຢູ່ ແຕ່ວ່າງົວເຂົາເນາະ. ງົວເຮົາມີແຕ່ໂຕດຽວພຸ້ນ ໃສ່ຫຼາຍຢູ່. ບາງມື້ກໍມາ ບາງມື້ກໍບໍ່ມາເນາະ ງົວເນາະ ແຕ່ວ່າມື້ນີ້ມາຫຼາຍໂຕແດ່. ອັນນີ້ແມ່ນບໍ່ແງະ ບໍ່ແມ່ນເນາະ ບັກເຖິກເຮົາເນາະ ບັກເຖິກເຂົາ ເພິ່ນຈະມັກກິນເກືອ ເພາະວ່າເຮົາ ມັນມາຊ່ວງເຊົ້າ ແລ້ວເຮົາຈະເອົາເກືອໃຫ້ ຫຼືວ່າຊ່ວງແລງ ຖ້າວ່າເຮົາໃຫ້ທຸກມື້ ທຸກມື້ ມັນກໍຈະເຄີຍ ເຄີຍແລ້ວມັນກໍມາເນາະ ບັດນີ້ເນາະ ມາທຸກມື້ ທຸກມື້. ຖ້າວ່າຊ່ວງທີ່ຝົນຕົກ ມັນກໍຊິບໍ່ມາ ແຕ່ວ່າມື້ນີ້ຫັ້ນມາເນາະ. ອັນນີ້ແມ່ນຢູ່ຫຼັງບ້ານຂອງເຮົາ. ປ້າ ດອກທຸລຽນເນາະ ໄປເບິ່ງກົກທຸລຽນກ່ອນພີ່ນ້ອງ. ແຕ່ວ່າຊ່ວງນີ້ໝາກທຸລຽນກຳລັງເລີ່ມດອກ ແຕ່ວ່າບາງເຂດກໍໃຫຍ່ແລ້ວເນາະ ກິນໄດ້ ແຕ່ວ່າທາງບ້ານເຮົານີ້ຍັງດອກຢູ່. ນັ້ນ ອັນນີ້ມີແຕ່ດອກ ດອກທຸລຽນເນາະ ທີ່ວ່າມັນຫຼົ່ນ ງົວຢຽບໝົດແລ້ວ. ກົກກໍສູງເຕີບເນາະ. ກົກທຸລຽນເຮົາກໍຊິບໍ່ໃຫຍ່ປານໃດ ແຕ່ວ່າປູກຫຼາຍປີ ເພາະວ່າມັນງ່ຳ ງ່ຳ ເພາະວ່າປູກກາເຟກາງ ກາເຟນ້ອຍ ແລ້ວແຕ່ເນາະ. ໂອ້ ຫຍ້ຳກິນເສີຍ ແມງວັນກໍຫຼາຍໆ ໃນຊ່ວງນີ້ເນາະ. ພຸ້ນ ນີ້ເປັນງົວທີ່ວ່າທຳມະຊາດເນາະ. ແບບເຮົາລ້ຽງປ່ອຍກິນຫຍ້າໄປເລື້ອຍໆ. ອັນນີ້ແມ່ນງົວເຮົາ ໂຕເຖິກ.